ເດີ ອັນນີ້ແມ່ນຮ້ານອາຫານເຄື່ອນທີ່ ຢູ່ທີ່ອັນນ່າ ແມ່ນຫຍັງເກາະ ແຮລີ ແຮລີ ພັດທະຍາ ພັດທະຍາເໜືອເນາະ ແຮລີຊີຟູດເດີ ແຮລີຊີຟູດ ແລ້ວກໍມາທີມງານກັບອັນນ່າ ເບຍລາວ ຜູ້ນີ້ນາງງາມເບຍລາວນີ້ ອັນໜຶ່ງ ອັນນີ້ນາງງາມອາວຸໂສນີ້ ເບຍລາວຄືກັນ ເບິ່ງຂອງຢູ່ຂອງກິນ ໂອ້ ບໍ່ວ່າເນາະ ມັນທຳມະດານີ້ ປຸງເອງນີ້ ມີແຕ່ຄະນະຜູ້ຊ່ຽວຊານ ເອົາໄປໃສລະແມ່ຄົວນີ້ ແມ່ຄົວເອົາປາໄປໜຶ້ງ ບໍ່ ເອົາ ຈະຖ່າຍອອກມາຊັ້ນນະ ເບິ່ງເດີປາ ເບິ່ງອັນກຸ້ງ ປີ້ງກຸ້ງ ບໍ່ຮອດ 10 ນາທີ ເຂົາຈະບອກ ຈັກແລ້ວ ປີ້ງປາໝຶກ ອັນນີ້ຫອຍແມງນາ ແມງພູ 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 ກັບຫອຍລາຍ ເບິ່ງມີໂຕໃຫຍ່ເນາະ ອັນນີ້ກະປູ ປູໜຶ້ງ ກະປູໜຶ້ງ ປູໜຶ້ງ ກະປູໝາກ ອັນນີ້ປູເນື້ອອ່ອນຄ່ະ ເບິ່ງເດີນະ ຄົນນາຍນີ້ ເບິ່ງເດີນີ້ ຄົນນະ ເບິ່ງທຳມະດາເດ້ນີ້ ວ່ານັ້ນກະຈິ້ມເອົາແທ້ໆ ເລີຍ ຖ່າຍແລ້ວສົ່ງໃຫ້ໃຜເບິ່ງບັດນີ້ ແຊບ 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 ຊິລົງມືກິນກັບກຸ້ງກັນ ລະແມ່ຄົວເຮົາກໍມາບາງກີ້ນີ້ເດີ ເບິ່ງເດີ ໂອ້ ເອົາຢ່າງໃຫຍ່ນີ້ ມັນທຳມະດານີ້ ເຮັດໃດ ຄັນບໍ່ຊັ້ນນີ້ເຮັດໃດ ຂອງມີອອກກັນເດີ ອາຍບ້ານອາຍເມືອງເຂົາເຈົ້າ ວ່າລະ ຢາກກິນປົ່ນປູແທ້ໃດ ປົ່ນປູອີກ ເອົາແທ້ ຄັນຢູ່ດົນເຮັດແທ້ໃດ ເຮົາຊິໄປຊື້ເມືອໄດ້ ສຸດຍອດເລີຍເນາະ ຂອງກິນມື້ນີ້ ແຊບຫຼາຍ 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 ແມ່ນຮ້ານອາຫານເຄື່ອນທີ່ ມີແຕ່ຜູ້ຊ່ຽວຊານເບິດນີ້ ມີແຕ່ຊ່ຽວຊານ ທີມເບຍລາວ ເຮັດເອງ ພຸ້ນນະ ຜູ້ກິນນະ ອາຫານເຮັດເອງເດີ ເອົາ ພັດທະນາເບິ່ງດູເປັນຈັ່ງໃດ ກຳລັງໄລຟ໌ສົດນີ້ ຄົນນາຍເຮົາບໍ່ວ່າລະ ບໍ່ປາກຫຍັງນະ ເຮົາກໍເວົ້າຢູ່ນີ້ເດ້ ກິນແຊບຫຼາຍ ເບິ່ງກ່ອນ ບໍ່ເຄັມບໍ່ ເບິ່ງກະປູນີ້ ກະປູມາກເລີຍ ບໍ່ວ່າລະ ອັນນີ້ສົ້ມຜັກສຽດນີ້ ແມ່ນບໍ່ ເຂົາເຈົ້າ ເຂົາເຈົ້າມີຂອງເຂົາເຈົ້ານັ້ນ ອັນນີ້ລະ ກຸ້ງສົດ ເຜົາໃໝ່ໆ ວັນເຜົາເດ້ ປີ້ງ ຍ່າງ ບໍ່ລະປີ້ງແຊບເຈົ້າ ເດ້ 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 ໜຶ່ງ ນ້ຳແຈ່ວກໍໝົດເນາະ ນ້ຳແຈ່ວ ແລ້ວເອົາ ແລ້ວເອົາຫາຍົງ ອັນນີ້ແມ່ນແຈ່ວສົ້ມ ທານຂ້າວຄ່ະ ເຈົ້າບໍ່ເວົ້ານຳເຂົາ ເຂົາກໍບໍ່ເວົ້ານຳເຈົ້າ ເພິ່ນຊິນໄປບອກ ຫອຍແມງພູ ປາໝຶກຍ່າງ ຈົບ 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 ເອົາໝົດຕົວນີ້ເດີ ຊິໄດ້ລົງມືກັນ ລຸຍແບບນີ້ ເຂົາຊິກິນໝົດກ່ອນນີ້.